ກໍຫົດຢູ່ນັ້ນແຫຼະ ບໍ່ຫົດຈັ່ງໃດ ຂ້ອຍກໍ ແລ້ວປູກນັ້ນແຫຼະ ກໍຂອງກິນແລ້ວມັນກໍຫຼາຍໃຫຍ່ເຕີບແລ້ວຫັ້ນ ຫົດຢູ່ ກໍຮອດເພິ່ນຢູ່ເດ້ ແມ່ປ້ານີ້ເນາະ. ຜູ້ໃດມາກໍວ່າຄິດຮອດລາວ ຄິດຮອດແລ້ວ ເຮົາມາເຫັນລາວຍາມເຮົາຄິດຮອດໄດ້ ຕູ້ຈານເດ້. ລາວເປັນຄົນທັດສະນະນິໄສດີ. ນັ້ນແຫຼະ ຈັ່ງວ່າຢ່າແຫຼະ ລາວບໍ່ມາແລ້ວກໍບໍ່ມາ ດີ ຄິດຮອດກໍ ຖ້າເບິ່ງຜູ້ໃໝ່ນີ້ແຫຼະ ລູກຫຼານເອີຍ ຖ້າເບິ່ງຜູ້ໃໝ່ນີ້ແຫຼະ. ອັນທີ່ວ່າຊວນເມືອໄປເມືອເບິດແລ້ວນັ້ນ ໝູ່ເຈົ້າກໍບໍ່ທັນໄດ້ເຫັນ ຄັນໝູ່ເຈົ້າເຫັນກໍຊິຄິດຮອດຄືກັນ. ຈຸມນັ້ນແຮງບໍ່ເວົ້າຄືອັນນີ້ລະບໍ? ບໍ່ແມ່ນຊິເວົ້າສຽດສີ ອັນແບບວ່າເຈັບໃຈມາໃຈໄດ້ຊຸມນັ້ນເດ້ ເວົ້າງາມອີ່ຫຼີໃດ໋. ແຂກຄົນມານີ້ກໍບໍ່ໄດ້ປະໝາດດອກ ເລື່ອງວ່າເບິ່ງອັນຮັບຕ້ອນນີ້ກໍ ເຂົານັ້ນເປັນຄົນບ້ານນອກຢູ່ ຮັບຕ້ອນນີ້ຄັກຢູ່ໃດ໋. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ລາວກັບໄທເບິດສູ່ຄູ່ສູ່ຄົນ ພີ່ນ້ອງ ບໍ່ວ່າຈະເປັນ FC ທາງພາຍໃນ ຫຼືວ່າຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບບ່າວກັບໄທມື້ນີ້. ທັກທາຍສະບາຍດີກັນ ມື້ນີ້ກໍຢູ່ທີ່ນາພໍ່ເຖົ້າຈັນກ້ອນ ພີ່ນ້ອງ ເດີນທາງມາຫາພໍ່ເຖົ້າຈັນກ້ອນ ຄືໄດ້ຍິນຂ່າວວ່າທາງປ້າບຸນເພິ່ນນີ້ບໍ່ມາແລ້ວ ພີ່ນ້ອງເອີຍ. ຕອນນີ້ກໍຊິມາໃຫ້ກຳລັງໃຈທາງພໍ່ເຖົ້າກ້ອນ ເຮັດຈັ່ງໃດພີ່ນ້ອງ ຄົນເຄີຍຮູ້ຈັກຮັກແພງກັນໄວ້ ຈັກຊິວ່າຈັ່ງໃດແຫຼະພີ່ນ້ອງເອີຍ. ເພໍ່ຕູ້ກ້ອນເພິ່ນກໍມີອາຍຸຫຼາຍພໍສົມຄວນແລ້ວວ່າຊັ້ນເນາະ. ໂອເຄພີ່ນ້ອງ ຕອນນີ້ກໍມາຮອດສະຖານທີ່ບ້ານທີ່ເຮືອນຂອງພໍ່ເຖົ້າຈັນກ້ອນເປັນທີ່ຮຽບຮ້ອຍພີ່ນ້ອງເອີຍ. ກ່ອນຈະເຂົ້າໄປຫາທາງພໍ່ເຖົ້າຈັນກ້ອນ ກໍຝາກກົດແຊ ກົດໄລ ກົດຕິດຕາມແດ່ເດີພໍ່ແມ່ພີ່ນ້ອງ FC ພວກໃຫ້ບ່າວກັບໄທມີກຳລັງໃຈໄດ້ຖ່າຍທຳຄລິບ. ໂອເຄພີ່ນ້ອງ ບໍ່ຕ້ອງເວົ້າຫຼາຍຢ່າຫ່າງ ໄປພີ່ນ້ອງ ໄປນັ່ງໂອ້ນັ່ງລົມນຳພໍ່ເຖົ້າຈັນກ້ອນພ້ອມໆກັນກັບບ່າວກັບໄທເລີຍພີ່ນ້ອງເອີຍ. ຂອງຂ້ອຍບອກແມ່ນ ບອກຢ່າງໃດອັນນັ້ນຊຸມນັ້ນ ຂ້ອຍວ່າເລື່ອງວ່າແຂກຄົນຈົນທ້າຍມານີ້ ມີນ້ຳມີໃນ ມີຂອງຢູ່ຂອງກິນ ຖາມວ່າຢູ່ໃກ້ຢູ່ໄກນັ້ນ ຄັນຢູ່ໄກນັ້ນ ພາເຂົ້າບໍ່ໃຫ້ປະ ເຂົາຈະກິນຄຳໜຶ່ງກໍຕາມເຂົາ ບໍ່ມີຫຍັງກໍເອົາໝາກພິກກັບປາແດກນັ້ນໃສ່ຖ້ວຍອອກມາ. ຄັນວ່າຢູ່ໃກ້ແລະຢູ່ວງນີ້ແຫຼະ ເຂົາມານັ້ນມານີ້ແຫຼະ ເອົາແຕ່ນ້ຳ ບໍ່ໃຫ້ປະນ້ຳ. ໃຫ້ຕ້ອນຮັບແຂກເນາະ ຕູ້ຈານເນາະ. ການຮັບແຂກ ບໍ່ແມ່ນວ່າປະໝາດດອກ ຜູ້ນີ້ນັ້ນ ໂອ້ຍ ຄັນບໍ່ບອກກໍແມ່ນບໍ່ຢາກເຮັດຊ້ຳນະ. ເວົ້າແລ້ວລາວມາຊື່ໆ ບໍ່ແມ່ນລາວຢາກມາເປັນເຮືອນເປັນຊານເປັນນັ້ນເປັນນີ້ ບໍ່ແມ່ນປະໝາດລາວດອກ. ຂ້ອຍມາເບິ່ງຫັ້ນນະ ປາກົດການລາວນະ ໂອ້ຍ ຂ້ອຍວ່າບໍ່ໄດ້ ບໍ່ໄດ້ ບໍ່ໄດ້ ເຊົາໆ ຄືຈັກເມືອແລ້ວ ຈັກເມືອຮ້ອນຮົນ ຄົນທີ່ວ່າຢາກໄດ້ເງິນຄ່າລົດຄ່າເຮືອເມືອ. ໂອ້ຍ ຂ້ອຍບໍ່ໃຫ້ ຂ້ອຍຈົນເວົ້າວ່າເອົາເງິນໃຫ້ຄ່າລົດນີ້ ກໍສ່ຳກັນກັບໄລ່ລາວເມືອແລ້ວ ຂ້ອຍບໍ່ໄດ້ແມ່ນຊິຢາກໃຫ້ລາວເມືອ. ລາວກໍບໍ່ໃຫ້ ລາວກໍເມືອບາດນີ້. ລັກເມືອ. ມື້ຕອນແລງຂ້ອຍເມືອເອົາແລ້ວ ລາວກໍບໍ່ມາ ລາວວ່າມື້ອື່ນຂ້ອຍຊິກັບເມືອຫາ. ມື້ລາວ ມື້ແລງລາວກໍຫອບເມືອໂລດ ລັກເມືອໂລດ. ເມືອແລ້ວເຮັດຫຍັງ ຂອງບໍ່ແມ່ນວ່າຊິໄປຈັບລາວມ້ຽນໄດ້ ຂອງລາວບໍ່ແມ່ນລາວຊິເປັນໂທດເຮົາເນາະ ຊັ້ນນາ. ໂດຍ ອ້າວ ຕູ້ຈານໄປໃສກໍຍາກອີກແລ້ວບາດນີ້ ຄົນຊິຢູ່ໄຮ່ຢູ່ນາ ເຝົ້າໄກ່ເຝົ້າກາ ຄົນມາລັກໄດ໋ ຕູ້ຈານເອີຍ. ເອົ້າ ຜູ້ເອົາເຂົ້າໄປສີນີ້ມາລັກສາໃຫ້ຂ້ອຍ. ໂອ້ ຜູ້ເຮັດນາໃຫ້ຂ້ອຍ. ນັ້ນແຫຼະ ຈັ່ງວ່າເຈົ້າໄປປະໄປຫັ້ນນີ້. ໂອ້ ບໍ່ໄດ້ປະຊື່ໆໃດ ແຕ່ບໍ່ມີຜູ້ມານີ້ກໍ ເຫັນບໍ່ ບ່າວແຫຼ້ມື້ນັ້ນອອກມາແດ່ ຮ້ານບ່າວໂທນນີ້ມາແດ່ ຂ້ອຍກໍຍັງບໍ່ໄປຕອນແລງ. ບໍ່ວ່າບໍ່ມີຜູ້ເບິ່ງເຮືອນເບິ່ງນາຂ້ອຍ ຄັນມີແລ້ວຂ້ອຍກໍໄປ. ແມ່ນຄວາມຕູ້ຈານແລ້ວ. ນັ້ນຈັ່ງອີກ ເອົາ ຄືກັນກັບເມຍວ່າໃຫ້ເມືອເວົ້າກັນ ເມືອກໍເສຍເງິນ ບໍ່ແມ່ນເສຍໜ້ອຍ ບໍ່ເສຍຫຼາຍກໍເສຍໜ້ອຍ ບໍ່ເສຍໜ້ອຍກໍເສຍຫຼາຍ ເມືອແລ້ວຕ້ອງມີຄວາມເວົ້າໃນນັ້ນໃນນີ້ ເຈົ້າກໍເສຍແລ້ວບາດນີ້. ເຊົາ ບໍ່ເມືອ ບໍ່ເມືອ ເຊົາ ຄັນວ່າຢາກມາແລ້ວ ມາເວົ້າກັນຢູ່ພີ້ ຂ້ອຍເຊັນໃຫ້ ຄືນາບໍ ງົວບໍ ມີວັດຖຸນັ້ນ ຄືລາວວ່າໃຫ້ຜູກຂໍ້ຜູກແຂນ ຂ້ອຍຜູກໃຫ້. ລາວບໍ່ມາແລ້ວ ຢ່າ ຊິວົນວາຍພຽງ. ເອົາຜູ້ໃໝ່ ເຂົາບໍ່ໄດ້ເຊັນໃຫ້ດອກ ຂ້ອຍເອົາຫອມພຽງ ຂ້ອຍບໍ່ເຊັນໃຫ້. ກໍແລ້ວ ຂ້ອຍເອົາມາຈັກຄົນແລ້ວ ບໍ່ໄດ້ເຊັນໄຮ່ເຊັນນາໃຫ້ ງົວຂ້ອຍກໍບໍ່ໄດ້ ຫຍັງຂ້ອຍກໍບໍ່ໄດ້ ບໍ່ເຫັນວ່າ. ແຕ່ຜູ້ນີ້ຕະກີ້ເຈົ້າວ່າຊິເຊັນໃຫ້ເນາະ. ຜູ້ນີ້ນະຊິເຊັນໃຫ້ ລາວກໍບໍ່ຢູ່ ບໍ່ຢູ່ລາວກໍຢ່າ ຊິວົນພຽງ. ຂ້ອຍເວົ້າຊື່ນີ້ແຫຼະ ຄັນວ່າຊິມານັ້ນ ຂ້ອຍຊິເຊັນໃຫ້. ເອົາ ຕູ້ຈານຊິເອົາເມຍ ບັດນີ້ຊິເອົາອາຍຸຫຼາຍປານໃດ? ບໍ່ໃຫ້ເກີນນັ້ນ ຄັນວ່າສູງສຸດບໍ່ໃຫ້ອັນຮອດຫວ່າງ 25. 25? 25 ລົງມາຫາ 18 19. ເອົາແລ້ວ ຕູ້ຈານ ຄັນຮອດ 30 ບໍ່ເອົາ. ຄືຊິເອົາໜ້ອຍແທ້? ຂ້ອຍໂທຖາມແລ້ວເຊົ້ານີ້ນະ. ອີນັ້ນນີ້ ຢູ່ບ້ານນັ້ນ ດົງກຶມນີ້ ດົງກຶມນີ້ ເອີ ດົງກຶມນີ້ນານີ້ ຜູ້ໄທບ້ານດົງກຶມນີ້ ອາຍຸ 26 ປີ ປະຜົວ ອັນຄົນໄທພຸ້ນ ໄທເມືອງຫຼວງພຸ້ນ ຜົວມັນນະ ມາແລ້ວ ມີຈັ່ງຊັ້ນຈັ່ງຊີ້ແລ້ວ ເຂົາສົ່ງໜີແລ້ວເດນີ້ ບັກອັນນີ້ນັ້ນ ບ້ານດົງ ສົ່ງຫາກບໍ່ມີເງິນເມືອແລ້ວ ເຂົາຊິເກັບເງິນນັ້ນໃຫ້ມັນແຫຼະ ສົ່ງມັນໜີແຕ່ບ້ານຫັ້ນ ແຖວດົງເຫັນເນາະ ແຖວດົງເຫັນນີ້ ແລ້ວເຂົາໃຫ້ໄປເບິ່ງອີນີ້ນັ້ນ ເຂົາຖາມແລ້ວ ເມືອ ຊິເມືອໂລດ ຊິໜີຈາກບ້ານນີ້ນະ ອີນີ້ນະ ເອົ້າ ຕູ້ຈານ ຖ້າວ່າເອົາແລ້ວກໍຊິແຕ່ງມາເລີຍອີກຄືເກົ່າບໍ່? ແຕ່ງມາເລີຍໂລດແລ້ວ ຂໍອີກຄືເກົ່າ ຂໍອີກ ຈັ່ງວ່າເອົາລູກຫຼານໄປນຳນີ້ ຊິໃຫ້ເປັນພໍ່ຫຼານເວົ້ານຳ ເປັນພີ່ເປັນນ້ອງ ຄືແບບທີ່ອອງໄປນຳຫັ້ນແຫຼະ ເປັນຫຼັກຖານເລີຍເດ້ ເປັນຫຼັກຖານເລີຍ ຍາກບໍ່? ອັນນີ້ນັ້ນ ຄັນວ່າລາວນະບໍ່ລັດເອົາຂ້ອຍ ຂ້ອຍບໍ່ແວ່ຫາລາວນະ ຂ້ອຍຈັກວ່າຊິເປັນເຮືອນເປັນຊານໄປຈັກ ອີນັ້ນຢູ່ເຊກອງ ອີນັ້ນນັ້ນບໍ່ມີພໍ່ມີແມ່ ຢູ່ນຳປ້າ ຈັກວ່າມັນເອົາ ເບີມັນກໍບໍ່ມີເລີຍ ເບີຕັ້ງໂຕະທຳມະດານີ້ດອກ ຂ້ອຍບໍ່ໄດ້ຂຽນແມ່ນຊະ ຄັນຂ້ອຍຂຽນແມ່ນນີ້ກໍຊິອັນນັ້ນກັບມັນຢູ່ ແລະອີນັ້ນນັ້ນໃຫ້ຂ້ອຍລົງໄປເອົາ ໄປເອົາແລ້ວ ຂ້ອຍຖາມເບິດແລ້ວ ເລື່ອງຄ່າແກ່ສີດອງ ບໍ່ພາເວົ້າ ມັນວ່າຂ້ອຍເມືອຊະກ່ອນ ຂ້ອຍເມືອແລ້ວ ຂ້ອຍຢູ່ນຳເຈົ້າຊະກ່ອນ ຈັ່ງມາເວົ້ານຳ ໃຫ້ກໍແມ່ນໃຫ້ຂ້ອຍນີ້ ມັນວ່າເງິນນັ້ນ ພໍ່ຂ້ອຍກໍຕາຍ ແມ່ຂ້ອຍກໍຕາຍ ອ້າຍນ້ອງຂ້ອຍບໍ່ໄດ້ມີ ຂ້ອຍຢູ່ໃນເຮືອນ ຢູ່ຜູ້ດຽວ ຖ້າວ່າຢູ່ບໍ່ໄດ້ກໍບໍ່ເອົາຄ່າດອງເນາະ ຊິເມືອເອງເນາະ ມັນນັ້ນ ແລ້ວເມືອແລ້ວບອກແຕ່ປ້າມັນກັບລູກມັນຢູ່ໃນເຮືອນນັ້ນ ແລ້ວຂ້ອຍຊິເອົາເມືອເດີ ຜູ້ນີ້ຜູ້ນັ້ນ ແລ້ວເອົາມາໂລດ ມື້ນັ້ນຂ້ອຍໂທໄປນັ້ນ ເຈົ້າເຮັດຫຍັງຢູ່ດຽວນີ້ ຂ້ອຍໄປອັນທາງປ່າມັນຕົ້ນໃຫ້ເຂົາ ເຂົາຈ້າງ 2 ລ້ານ ຄົນ 10 ຄົນ ມັນວ່າ ເຈົ້າມາໂລດ ມາຮອດມື້ໃດແລ້ວກະຂ້ອຍແລ້ວແລ້ວ ມັນວ່າ ມື້ອື່ນຂ້ອຍກໍແລ້ວ ມັນວ່າ ໄປບັດແວ່ເພິ່ນນີ້ ເພິ່ນກໍຢູ່ເມືອງມົນເນາະ ກໍແວ່ ຂ້ອຍກໍບໍ່ເຄີຍໄປຈັກເທື່ອເມືອງມົນ ຄວາມມັກໄປ ໄປຮອດແລ້ວກໍ ຂ້ອຍກໍຖາມຢ່າງບໍ່ອັນອຳອາຍກັນໂລດແຫຼະ ລາວກໍນັ່ງຢູ່ໃນຕຽງວ່ານີ້ແຫຼະ ຢູ່ໃນຕາລາງລາວ ແນວໃດຂ້ອຍມາຮອດມາເຖິງ ເຈົ້າຊິເອົາບໍ່ຂ້ອຍ ເອົາກໍເອົາແຫຼະ ລາວວ່າ ເອົາແລ້ວມື້ອື່ນເມືອ ໂຍ ເມືອບໍ່ໄດ້ເດ້ ລາວວ່າ ມື້ອື່ນ ເຮັດໃດຊັ້ນ ໃຫ້ເວົ້ານຳອ້າຍນຳນ້ອງ ນຳພໍ່ນຳແມ່ຂ້ອຍຊະກ່ອນ ເວົ້າແລ້ວແລ້ວກໍເມືອກໍໄດ້ ລາວວ່າ ຂ້ອຍນັ້ນບໍ່ທັນໄດ້ມີຫຍັງ ຄັນວ່າຊິເມືອແລ້ວກໍເມືອ ເມືອແລ້ວກໍເມືອວ່າຊັ້ນ ແລ້ວມື້ເຊົ້າມາກໍ ລາວກໍໄປນຳເອົາພໍ່ເອົາແມ່ເອົານ້ອງເອົາເອື້ອຍລາວ ແລ້ວເອົາລູກລາວມາ ແລ້ວກໍເວົ້າກັນຢູ່ໃນຕາລາງນັ້ນ ເວົ້າກັນ ນ້ອງເຮົາໝົດ ແລ້ວກໍພາກັນມາ ມາເທື່ອທີສອງນັ້ນກະຫຼົບໄປອີກ ເທື່ອທີສອງນີ້ໄປເສຍເງິນເສຍອັນຫຍັງໃຫ້ລາວ ອັນໃຫ້ເອື້ອຍນ້ອງລາວນັ້ນ ໄປບັດ ໄປເດືອນ 3 ບຸນຊ່ວງເຮືອນະ ໄປແລ້ວກະ ມື້ເຊົ້າມາກະເອົາບ້ານສັນຈາ ເອົາຕູ້ເອົາໜ່ວຍມາກະຂຽນຈົດບັນທຶກກັນແມ່ນອາຫານ ແຕ່ຂ້ອຍນີ້ກະຍັງບໍ່ມີເງິນ ໄປທີ່ນັ້ນ ມີເງິນ 10,000 ບາດ ລາວ ອັນຕາມມັນພໍ່ແມ່ອ້າຍນ້ອງລາວ ບໍ່ແມ່ນພໍ່ແມ່ດອກ ກໍໂຕລາວເອງນັ້ນແຫຼະເວົ້າ ຂ້ອຍກໍບໍ່ໄດ້ຕໍ່. ບາດນີ້ຂ້ອຍ ບັດຜົນສຸດທ້າຍມາແລ້ວຂ້ອຍຕໍ່ ຄັນວ່າເຈົ້າຊິເອົາຊ່ຳນັ້ນ ເອົາ ເອົາ ຂ້ອຍວ່າ ເອົາກໍເອົາ ລາວວ່າ ຂ້ອຍກໍກະເທີນແຫຼະ ລົງເຮືອນລົງຊານມາແລ້ວ ຂ້ອຍເວົ້າວ່າ ຂ້ອຍຊິເອົາງົວໃຫ້ເຈົ້າອີກໂຕໜຶ່ງ ກັບນາສ່ວນໜຶ່ງວ່າໃຫ້ເຈົ້າ ເອົາ ເອົາ ລາວວ່າ ບັດລາວເມືອແລ້ວ ຄືຈັ່ງຊີ້ລາວບໍ່ເອົາຫຍັງ ລາວບໍ່ເອົາຫຍັງ ຄັນວ່າເມືອເວົ້າກັນຢູ່ພຸ້ນນະ ລາວຊິມາ ລາວວ່າ ຢາກມາບໍ່ມາ ລາວຂອງລາວ ຢາກໃຫ້ຂ້ອຍເມືອພຸ້ນ ບໍ່ເມືອແລ້ວ ຄັນບໍ່ເສຍໜ້ອຍກໍຫຼາຍ ລາງເທື່ອເມືອຮອດແລ້ວ ເຈົ້າບໍ່ໃຫ້ຂ້ອຍເບິດຊ່ຳນັ້ນລະ ຂ້ອຍບໍ່ເມືອໄດ໋ ກໍເສຍຊື່ໆ ບັດນີ້ຂອງລາວຕົວະເອົາໄດ້ນະ ເມືອແລ້ວລາວແຈ້ງແມ່ນລະ ເພາະວ່ານະ ປົກຄອງແລ້ວບໍ່ເສຍບໍ່ໄດ້ໃດ໋ ເພິ່ນວ່າ ເມືອຮອດລາງເທື່ອເຂົາເວົ້າໄປແນວໃໝ່ກໍມີໃດ໋ ເຈົ້າເວົ້າຕົກລົງຊິເສຍແລ້ວຊ່ຳນັ້ນຊ່ຳນັ້ນ ໃຫ້ເສຍຊະກ່ອນ. ຂ້ອຍບໍ່ເມືອ ຄັນເມຍມານະ ມາເຊັນກັນຢູ່ພີ້ນັ້ນ ອຳນາດການປົກຄອງບ້ານຂ້ອຍ ເອື້ອຍນ້ອງຂ້ອຍຢູ່ພີ້ ເຊັນໃຫ້ລາວແລ້ວ ຂ້ອຍຊິເອົາແນວນັ້ນ ຈັ່ງຊີ້ນະ ຂ້ອຍບໍ່ເວົ້າຫຼາຍດອກ ລາວຈັ່ງວ່າເວົ້າມາແລ້ວ ຢາກໄດ້ໃຜກໍເອົາໂລດເດີ ເອົາ ບໍ່ຍາກບອກຂ້ອຍເລື່ອງວ່າເອົາໃຜ ເອົາໂລດ ຂ້ອຍບໍ່ໃຫ້ຄວາມເດືອນ 4 ນີ້ ເຂົາມີຢູ່ຜູ້ຮັບ ຊິພາຂ້ອຍໄປຫານັ້ນ ຜູ້ມີຢູ່ຕາໜ້ານັ້ນ ມາໂລດ ມາໂລດນັ້ນກໍດີ ມັນຊິໄປເວົ້າຈັ່ງ ໂອ້ຍ ຄະແນນມັນຫຼົ່ນ ເຂົາຖາມວ່າເຈົ້າປາອີ່ຫຼີລະບໍ່ເມຍເຈົ້ານີ້ ເຂົາຖາມແນວນີ້ໃດ ຊ່ຳນັ້ນເນາະ ບັດນີ້ເຂົາຮູ້ຈັກເບິດແລ້ວ ບັດນີ້ບໍ່ໄດ້ເວົ້າແຕ່ ຖາມຊ່ຳນັ້ນເດ້ ອັນໃນເມືອງລາວນີ້ ຮອດເມືອງຝຣັ່ງ ຮອດອາເມລິກາພຸ້ນຮູ້ຈັກ ລາວເວົ້າວ່າບໍ່ມາບໍ່ເອົານັ້ນ ແມ່ນລະວະ ຂອງມັນອອກອັນນີ້ແຫຼະເດ້ ຮູ້ຈັກເບິດແຫຼະ. ລາວໃຫ້ຂ້ອຍເມືອ ຂ້ອຍບໍ່ເມືອ ເມືອເວົ້າ ມີແຕ່ຖ້າເບິ່ງເມຍໃໝ່ຕູ້ຈານເທົ່ານັ້ນເດ້. ເມືອ ມາຖ້າເບິ່ງໂລດ ມາລົງອີກ ມາຖາມລາວອີກ ເຈົ້າຢູ່ບ້ານໃດ ເມືອງໃດ ເຈົ້າຊິເມືອບໍ່? ອັນຄືຜູ້ເກົ່າລາວທີ່ແປງແຕ່ງມານັ້ນ ເອົາມານັ້ນ ເຈົ້ານີ້ ຫຼືວ່າຊິຢູ່ນຳລາວ? ຄັນວ່າບໍ່ຢູ່ກໍບອກຂ້ອຍ ຂ້ອຍຢາກຮູ້ຈັກເດນີ້. ຄັນວ່າ ໂອ້ຍ ບໍ່ຢູ່ແລ້ວ ແລ້ວກະຂ້ອຍກໍຊິໃຫ້ລາວສົ່ງເຈົ້າເມືອ. ແລ້ວເຈົ້າມາເຫັນ ແລ້ວເຫັນບໍ່ ອີໜຶ່ງມາຮອດ ມານອນອັນນີ້ຄືນໜຶ່ງ ມື້ເຊົ້າເມືອ ເມືອບ້ານມັນ ເມືອແລ້ວມັນກໍສົ່ງຂະດອງຂ້ອຍ ມັນຢູ່ບໍ່ໄດ້ ມັນວ່າ. ຈັ່ງຊີ້ນະ ກໍມີແລ້ວ ອີໜຶ່ງນະມາຢູ່ສອງຄືນ ກໍເມືອກໍສົ່ງຂະດອງຂ້ອຍ ກໍແລ້ວ ມີສອງຄົນນະມາຢູ່ ຢູ່ໜ້ອຍມື້. ອັນນີ້ຄືກັນນີ້ ຂ້ອຍຂຶ້ນໄປແລ້ວ ຂ້ອຍຊິເວົ້າຕົກລົງຄັກແນ່ອີ່ຫຼີບໍ່? ຖ້າວ່າເມືອແລ້ວເຈົ້າຢູ່ບໍ່ໄດ້ ກິນບໍ່ເປັນແລ້ວ ສົ່ງຂະດອງຂ້ອຍບໍ່? ຫຼືວ່າຂ້ອຍຊິເວົ້າບໍ່ເວົ້າສົ່ງນີ້ ເວົ້າແຖມກັນໂລດແຫຼະ. ເສຍ 10 ອອກ 20. ອ້າວ ຖ້າເມືອແລ້ວຂ້ອຍໄລ່ເຈົ້າ ໄລ່ຫານຜ່ານໜີແລ້ວ ຂ້ອຍກໍຊິອອກ 20 ໃຫ້ເຈົ້າ. ອອກ ເອົາໂຕນີ້ນະ ອອກໂລດນະເນາະ. ເອີ ວ່າງ່າຍກະ ດອກກັນຄູ່ຄົນໂລດ. ເອົ້າ ຄັນບໍ່ເອົາໂຕນີ້ມັດມ້ຽນ ມັນບໍ່ຢູ່ອີກ. ຈັກໜ້ອຍມັນຈັກເມືອແມ່ນບໍ່? ເມືອຄືແນວນີ້ ບໍ່ມີຫຍັງ ແຕ່ງເສຍເລີຍເດ້. ຈັກລ້ານເຈົ້າວ່າໄລ່ໄປມານີ້ ຕູ້ຈານເມືອຈັກລ້ານເສຍນີ້ແມ່ປ້າ? ໂຢ ອັນແຕ່ເງິນບາດນີ້ 10,000 ແມ່ນບໍ່? ເງິນກີບນັ້ນກໍມັນມີລະຫວ່າງ 10 ລ້ານ. ອໍ ແຕ່ໄປມາໄປມານີ້ໄດ້ ບໍ່ແມ່ນໜ້ອຍໄດ໋ ແຕ່ເສຍໃຫ້ພໍ່ບ້ານຫັ້ນກໍບໍ່ຫຼາຍດອກ. ເມືອສອງເທື່ອເນາະພໍ່ເຖົ້າ? ສອງເທື່ອເມືອ ປະມານ 16 ລ້ານ. ເອີ 10 ລ້ານເງິນກີບ ພຸ້ນແຫຼະ ບາດ 10,000 ເວົ້ານຳພຽງ. ແຕ່ລາວມາຢູ່ນີ້ ຊື້ຢູ່ຫາກິນນັ້ນກໍ ໂອ້ຍ ເບິດບໍ່ໄດ້ໜ້ອຍ. ຫາກະຢ່າມັນເບິດກະເບິດ ເບິດກິນເບິດຫຍ້ຳ. ຈົນເງິນຂ້ອຍ 10 ປາຍລ້ານເງິນກີບ ຂ້ອຍເອົາອັນໄປນຳເອົາລາວໄປສອງເທື່ອນີ້ເຊັດ ຈົນລາວເອົາເງິນລາວອັນຈ້າງລົດມານີ້ໄດ໋ ເບິດ 2,000 ບາດ ແຕ່ມື້ມານີ້ ກໍຄິດເບິ່ງຫັ້ນແຫຼະ. ຈະໄກຈະໄກເນາະ. ເອີ ຈະໄກຈະໄກແລ້ວເບິດ ນອນຄ້າງຄືນ ມາຍາມໃດໄປຍາມໃດ. ໂອ້ຍ ກໍບໍ່ນອນກໍບໍ່ໄດ້ຮອດເຮືອນ ຂ້ອຍໄປຊິອຳໄປຫຍັງ ແຕ່ວ່າລາວໃຫ້ລົງໄປພຸ້ນ ບໍ່ໄປຂ້ອຍນະ. ນັ່ງລົດສອງສາມ ຍັງມັກຍັງຮັກກັບຂ້ອຍແລ້ວນັ້ນ ລາວມາແລ້ວຂ້ອຍເອົາ ຂ້ອຍບໍ່ໄດ້ອຳບໍ່ໄດ້ອາຍດອກ. ເອີ ຂ້ອຍຊິອັນນັ້ນໄປຈັ່ງ ຂ້ອຍເວົ້າຊື່ໆນີ້ແຫຼະ ບໍ່ແມ່ນຂ້ອຍຊິເປີດເຫື່ອເຫຼືອໄຂ່ເວົ້າຊຸມສີ່ຊຸມຫ້າກັບລາວ ບໍ່ ເມຍບໍ່ມັກ ມັນແຕ່ໃດແຕ່ໃດມາຜູ້ໃດ ຂ້ອຍມາເບິ່ງແລ້ວນັ້ນ ລາວປະເຮືອນປະຊານລາວມານັ້ນ ລາວມາຊື່ໆ ກະໂຕລາວນັ້ນຢູ່ ມາຢູ່ນຳຂ້ອຍ ຫົວໃຈລາວຢູ່ພຸ້ນ. ຕູ້ຈານນີ້ຄືຊິຊິນແລ້ວເນາະ ຕູ້ຈານເນາະ. ຮະ? ເມຍເມືອແບບນີ້ເນາະ. ອັນໃດເກາະ? ແບບວ່າຄືຊິຄຸ້ນເຄີຍແລ້ວ ຊິນແລ້ວເຈົ້າເນາະ ແບບວ່າ 13 14 ຄົນແລ້ວກໍມີແຕ່ເມືອແບບນີ້ຫັ້ນນະ. ເອີ ຄືຊິບໍ່ຕົກໃຈປານໃດເນາະ. ເອົ້າ ມັນຊິຕົກໃຈ ຄົງເຄີຍຢູ່ຜູ້ດຽວກໍມາກໍເປັນປີກໍມີ. ແບບຄືແຕ່ເຮົານີ້ໂຢ ເປັນສອງ ຢູ່ນຳກັບລູກເມຍຍັງບໍ່ເຄີຍນັ້ນຈັກເທື່ອນີ້ ຢ້ານໄຫ້ຕາມຫຼັງຢູ່. ໄຫ້ໄດ໋ ໄຫ້ໄດ໋ ຕູ້ຈານນີ້. ຂ້ອຍຍັງຄິດຮອດແຮງ ເມຍຂ້ອຍບ້ານກາງນີ້ ອີຮຸ່ນນີ້ຄືຄິດຮອດ ຄິດຮອດລູກ. ອີນັ້ນນະ ໂອ້ຍ ເປັນຕາແພງອີ່ຫຼີໃດ໋ ຫົວເອື້ອກເອື້ອກຢູ່ໄດ໋ນັ້ນ ຂ້ອຍຈົນຊື້ອັນແນວເຈຍມັນນັ້ນກໍ 300,000 ມາໃຫ້. ອັນເຂົ້າເດ້ແມ່ນບໍ່ ເດືອນໜຶ່ງ ເດືອນໜຶ່ງຍົກ 80,000 ຕໍ່ແອບໜຶ່ງ 80,000 80,000 ຂ້ອຍບໍ່ໄດ້ໃຫ້ລາວຫຍ້ຳໃດ ເຂົ້າມັນຫຍ້ຳບໍ່ແຫຼກ. ມັນຮອດບໍ່ກິນຊ້ຳລູກນະ ມັນຫຍ້ຳໃຫ້ ແຕ່ທຳອິດນະຫຍ້ຳ ເປັນມິດເນາະ ບໍ່ແດກເນາະ. ຂ້ອຍມາເບິ່ງແລ້ວ ໂອ້ຍ ບໍ່ໄດ້ ກິນແຕ່ນົມ. ປະມານເທົ່ານັ້ນຊື່ໆ ເຂົ້ານະຂ້ອຍບໍ່ໃຫ້ຫຍ້ຳ ກໍຄິດເບິ່ງລູກດຽວນີ້ແຫຼະ ນ້ອຍໃຫຍ່ປານໃດ ອາຍຸ 17 ປີ ຂ້ອຍເອົານະ ນ້ອຍປານໃດ ໃຫຍ່ປານໃດ ໝູ່ເຈົ້າເຫັນແລ້ວ ໃຫຍ່ກວ່ານີ້ເດ້ຕູ້ຈານ ຂີ້ຮ້າຍງາມກວ່າໝູ່ເຈົ້າ ຕູ້ຈານ ເຫັນ ໃຫ້ເອົາປະມານ 30 ບາດນີ້ເອົາ. ບໍ່ໃຫ້ຮອດ ຂ້ອຍບໍ່ເອົາຮອດ 30 ຂ້ອຍບໍ່ເອົາ. ເອົາແລ້ວ ເອີ ຂ້ອຍຈະເອົາແຕ່ 25 ລົງມານີ້ ແນມໂລດ ຄັນບໍ່ເຊື່ອນະ ມາເບິ່ງໂລດ. ສູງສຸດ 25 ເນາະພໍ່ເຖົ້າ. ສູງສຸດ 25 ຈຶ່ງຊິໄດ້ມີລູກສືບພັນ. ຂອງເຂົາເວົ້າແລ້ວມີແຫຼະ ອີໜຶ່ງຢູ່ນີ້ 19 ປີ ລູກດຽວ ຜົວມັນອັນນັ້ນ. ໄດ້ເຫັນຮູບຢູ່ບໍ່ພໍ່ເຖົ້າ ໄດ້ເຫັນຢູ່ບໍ່? ໄດ້ເຫັນ ບໍ່ ໄດ້ເຫັນ ເຂົາບໍ່ໄດ້ ຍັງບໍ່ໄດ້ເຫັນ ເຂົາບໍ່ໄດ້ອັນນັ້ນມາໃຫ້. ໂອ້ ອີໜຶ່ງນະເຫັນ ອີໜຶ່ງນະມີຢູ່ໃນນີ້ ຂ້ອຍກໍດີ. ໂອ້ຍ ຄົນຂີ້ຮ້າຍງາມ ລູກລາວ ຢ້ານວ່າເຫັນແຕ່ທາງຫຼັງ. ລູກລາວຈັກຄົນແມ່ປ້າບຸນໂຮມ ສາມຄົນບໍ່? ສີ່ ສີ່ຄົນເນາະ. ຊຸດລູກເລີຍເນາະ ອາຍຸ 50 ອາຍຸ 50 ປາຍແລ້ວລາວ. ພໍດີເປັນ 40 ພໍດີບາດ. ດູຈານ ແຕ່ກີ້ 36 ອັນນີ້ 40 ພໍດີ ດູຈານ. ບັດນີ້ຊິເອົາອາຍຸ 25 ລົງມາ. 25 ໄດ້ບັດນີ້ເລີຍ ຄົນບໍ່ເອົາແລ້ວ ອາຍຸຫຼາຍກັນ ບໍ່ເອົາບັດນີ້. ບໍ່ເອົາອີກ ບໍ່ເອົາອີກ ຮອດ 30 3 ອັນນັ້ນ ຂ້ອຍ ຂ້ອຍບໍ່ເອົາອີກ. ນີ້ເດ້ ເຂົາສົ່ງຮູບມາໃຫ້ຂ້ອຍເບິ່ງ ອັນຂ້ອຍຊິໄປເບິ່ງ. ອໍ ງາມຢູ່ເນາະ ໜ້າຕາເບິ່ນໆຢູ່ ໃຫ້ກວ່າຜູ້ສາວ ໃຫ້ກວ່າດາລານີ້ຫະ. ນີ້ແຫຼະ ເຂົາສົ່ງມາໃຫ້ຂ້ອຍເບິ່ງອັນນີ້. ໂອ້ ເອົາຮູບໄປຕູ້ທີບເດ້ຕູ້ຈານ. ຮະ? ເອົ້າ ອ້າວ ໃນອີກ ບໍ່ໄດ້ໄປໃສໃດ ຢູ່ໃນເຮືອນນີ້ໃດ ດຽວນີ້ໃດ. ໄປພຸ້ນນະ ໄປທາງເມືອງຈຳພອນພຸ້ນນະ ຜູ້ສາວຫຼາຍແຖວນັ້ນ. ເອີ ຫຼາຍຢູ່ ທາງໃດກໍຫຼາຍຢູ່ ຫາກຂ້ອຍບໍ່ໄປດອກ ທາງພີ້ນະ ຂ້ອຍຊິພຸ້ນ ຂ້ອຍຊິຂຶ້ນທາງເຊໂປນ ເມືອງພີນພຸ້ນ. ໂອ້ ໄປທາງເຊໂປນພຸ້ນບໍ? ເອີ ມີຜູ້ຊິມາສູ່ຂ້ອຍ ຈັກມື້ອື່ນຫຼືມື້ຮືນີ້ແຫຼະ ເຂົາຊິພາຂ້ອຍໄປນີ້. ເຂົາຊິພາຂ້ອຍໄປຈົນໄດ້ ຈັ່ງຊິພາມາ ເຂົາວ່າ. ເອີ ຖ້າເບິ່ງໂລດ ເຫັນບໍ່? ຖ້າເບິ່ງໂລດ ຂ້ອຍຂຶ້ນໄປນີ້ກະ ສົມມຸດວ່າຂ້ອຍໄດ້ນັ່ງລົມໃນໃສ ເຂົາກໍຊິອອກອັນນັ້ນໂລດແຫຼະ. ເອີ ເຂົາຊິອອກຂ່າວ ຂ້ອຍອອກໄປໂລດແຫຼະ. ນີ້ແຫຼະ ຕູ້ກ້ອນກຳລັງລົມສາວຢູ່ຫັ້ນຢູ່ນີ້ ແມ່ນເຫັນເບິດ ຂ້ອຍໄປບາດນີ້ນະ. ເອີ ຮອດໃສກໍດີ ແບບຂ້ອຍໄປກັບທິດອ່ອງແລ້ວ ຫາມລົດຂວາມນ້ຳຂວາມໃນ. ເອີ ບາດນີ້ກໍຄືກັນນີ້ ຂ້ອຍໄປໃນຍາມແລ້ງຊ່ຳນີ້ ຂ້ອຍຊິໄປຈັກສາມສີ່ມື້ ຈົນມັນໄດ້ນະ ຈັ່ງຊິມານະ. ໂອ້ ຖ້າບໍ່ໄດ້ກໍແມ່ນບໍ່ມາ. ມັນຕັດຂາດກັນກັບເມຍແລ້ວ ດຽວນີ້ລາວບໍ່ມາ ລາວກໍມາ ລາວວ່າເອົາໂລດ ຢາກໄດ້ໃຜກໍເອົາແຫຼະ. ຮູ້ຈັກບໍ່ແລ້ວ ເຈົ້າກໍເປີດເບິ່ງເດີ ອັນນັ້ນເດີ ອັນນັ້ນຂ້ອຍເດີ ມາແລງເດີ. ເອີ ຟັງໂລດຕູ້ໂຮມເຈົ້າ ລາວຊິວ່າແນວໃດນັ້ນ. ນີ້ແຫຼະ ອອກອາກາດພວກຄັກປະຫຍັງນັ້ນແຫຼະ ປະມື້ນີ້ນະ. ເບິດ. ເອີ ລາວບໍ່ເວົ້າຫຼາຍ. ບໍ່ສົມວ່າລາວຮັບປາກວ່າ ເອີ ຈັ່ງໃດກໍເມືອນັ້ນນະ ສົມເຂົາຖາມນັ້ນນະ. ບໍ່ ບໍ່ມີ ບໍ່ມີ ລາວບໍ່ມາເດັດຂາດ. ຄັນລົງໄປເວົ້າກັນແຫຼະ ລົງໄປເວົ້າແລ້ວລາວມາ ລາວວ່າ ຂ້ອຍບໍ່ລົງ ຂ້ອຍນັ້ນ ຂ້ອຍບໍ່ໄດ້ຮ້າຍ ບໍ່ໄດ້ຄຽດ ບໍ່ໄດ້ຕົກລຳນີ້ຕີລາວອອກກັບຂ້ອຍນີ້. ຄັນຢາກມາແລ້ວມາໂລດ ມີວຽກ ມີຄວາມເວົ້າຫຍັງກໍມາເວົ້າຢູ່ນຳຂ້ອຍພີ້ ຂ້ອຍເວົ້າ. ຄັນໃຫ້ຂ້ອຍລົງໄປພຸ້ນ ຂ້ອຍບໍ່ໄປ ຂ້ອຍບໍ່ໄປເດັດຂາດ. ລາວຍົວະເອົາອັນ ຊ່ຳກັນກັບອັນ ເຂົາເວົ້າວ່າເຂົາລັກເດັກນ້ອຍແລ້ວຍົວະອັນ ເອົາຂະໜົມຍົວະແຫຼະ. ອັນນີ້ຄືກັນແຫຼະ ລາວຍົວະຂ້ອຍໃຫ້ຝາກເງິນມາໃຫ້ ຝາກໂທລະສັບມາໃຫ້ ລາວກໍຢ່າໂລດນີ້ ຢ່າລາວແຫຼະ. ຍັງແຕ່ເຄື່ອງລາວແລ້ວນີ້ ຂ້ອຍເອົາເມຍຂ້ອຍມາແລ້ວ ຂ້ອຍຊິຝາກເຄື່ອງເມືອໃຫ້ລາວອີກ. ເຄື່ອງນຸ່ງຂອງຖືລາວຍັງຢູ່ໃນເຮືອນ. ຂ້ອຍບໍ່ເອົາເມຍໃດ ຂອງຂ້ອຍບໍ່ໄດ້ນຸ່ງ ເອົາເມຍທີ່ຈະຝາກໄວ້ໃຫ້ລາວ ຝາກນຳມັນພວກ. ໂອ້ຍ ຄວາມໃດຂ້ອຍຊິຕີ ຄວາມໃດຂ້ອຍຊິດ່າກັບລາວນະ. ຈົນວ່າພວກກັນມາລົງອັນນີ້ ຖາມລາວຄັກແນ່ ທຸກຄົນຕີບໍ່? ບໍ່ໄດ້ຕີ ຮ້າຍບໍ່? ບໍ່ໄດ້ຮ້າຍ ດ່າບໍ່? ບໍ່ໄດ້ດ່າ ເວົ້າຊ່ຳໃດຊັ້ນ? ລາວຢູ່ບໍ່ໄດ້ ລາວຢາກເມືອແຫຼະ ກໍເມືອທີ່ໃດ. ຂ້ອຍກໍບໍ່ໄດ້ຄຽດຊິໃດກັບລາວ ມັນກໍ ລາວບໍ່ຢາກຢູ່ ຢູ່ໄດ້ ເຫັນໄໝ? ມີເທົ່ານັ້ນແຫຼະຄວາມເວົ້າ. ເຂົາກໍບໍ່ມີຄວາມເວົ້າ. ບໍ່ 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 ຂ້ອຍບໍ່ໄປ. ລາວຢາກໃຫ້ໄປຢູ່ພຸ້ນແຫຼະ ໃຈລາວນະ ຂ້ອຍບໍ່ໄປ. ເອີ ລາວບໍ່ໃຫ້ຂ້ອຍຕົກພາກລາກດິນດອກ ກໍໄປຢູ່ນຳລາວ ລາວກໍວ່າຢູ່ດອກ. ຫາກຈັກແຫຼະເຮີ້ຍ ມັນຊິມີປານນັ້ນດອກ. ຢາກກິນຫຍັງ ລາວຊິໃຫ້ລູກລາວຫາມາໃຫ້ກິນ. ເລື່ອງໄຮ່ນາຕາກ້າ ລາວກໍບໍ່ໃຫ້ຂ້ອຍເຮັດດອກ ລາວຊິໃຫ້ລູກລາວເຮັດ. ຂ້ອຍບໍ່ເມືອ ຂ້ອຍນັ້ນກໍດີ ປະເຮືອນປະຊານ ປະອັນນີ້ຂ້ອຍ. ໂອ້ຍ ຖານະຂ້ອຍກໍບໍ່ແມ່ນທຳມະດາເນາະ ງົວຂ້ອຍກໍມີ ຄວາຍຂ້ອຍກໍມີ ຂ້ອຍຊື້ມາຕື່ມອີກສອງ ເປັນເກົ້າໂຕແລ້ວງົວຂ້ອຍ. ຊິເວົ້າອັນນັ້ນຫຍັງອີກ? ເອີ ແມ່ນບໍ່? ຖ້າເບິ່ງໂລດນີ້ ຂ້ອຍບໍ່ໃຫ້ຄວາມດຽວນີ້ ຂ້ອຍຊິເອົາເມຍຂ້ອຍມາແຫຼະ ຂ້ອຍຊິມາຜູກແຂນເຈົ້າຈັ່ງເບິ່ງເດີ ເຂົາລົງອັນນີ້ໃຫ້ເບິ່ງເດີ. ເບິ່ງໂລດວ່າເມຍຕູ້ກ້ອນນີ້ຄົນບ້ານໃດ ຕາແສງໃດ ເມືອງໃດ ແຂວງໃດ ວ່າຊັ້ນ ເຈົ້າຊິຮູ້ຈັກຢູ່ດອກ. ຊື່ແນວໃດ ນາງອັນນີ້ຢູ່ບ້ານໃດນັ້ນ ເຈົ້າຮູ້ຈັກເບິດ. ມານີ້ນະ ເຂົາຖາມນັ້ນ ໄປແລ້ວຂ້ອຍຊິແຕ່ງເອົາ ແລ້ວຂ້ອຍຊິເອົາມາພ້ອມເລີຍໂລດ. ມາພີ້ແລ້ວຂ້ອຍກໍຊິຜູກຂໍ້ຕໍ່ແຂນ ເອີ ກັບເມຍນັ້ນ. ຜູ້ນີ້ແຫຼະ ລູກຂ້ອຍກໍຊິອອກລົດມາໃຫ້. ຮະ? ເອີ ເອີ ເອີ. ຂະໜົມກໍບໍ່ໄດ້ກິນ. ໂອ້ຍ ນັ້ນຄືຈັ່ງ ບໍ່ແມ່ນວ່າຂ້ອຍຊິຈົນປານໃດດອກ ໜອງປາຂ້ອຍກໍເຕັມໜອງຢູ່ ຍັງຢູ່ຄືຄູ່ມື້ນີ້ ຊ່ຳຊິກິນ ຊິນັ້ນພຽງ ລາວ ໃຈລາວບໍ່ຢາກມາ ບໍ່ຢາກຢູ່ແລ້ວກໍຕາມລາວ ຊິເປັນຫຍັງ ຄົນໃຫຍ່ແຫຼະ. ຄັນເດັກນ້ອຍຍັງວ່າ ມັນເອົາຂະໜົມຍົວະມັນກໍຢູ່. ລາວຢາກໃຫ້ເຈົ້າໄປຢູ່ບ້ານບໍ່? ລາວຢາກໃຫ້ຂ້ອຍໄປຢູ່ບ້ານ ບໍ່ແຕ່ງກໍຕາມລາວວ່າ ຊ່ຳໃດຊ່ຳໃດກໍເອົາ ລາວວ່າ ຄັນໄປຢູ່ພຸ້ນນັ້ນ ຂ້ອຍບັດບໍ່ໄປ ຂ້ອຍປະຖານະເຮືອນຊານຂ້ອຍ ໄຮ່ນາຕາກ້າຂ້ອຍ ລາວກໍມາບໍ່ໄດ້ ຄືລາວເວົ້າຫັ້ນແຫຼະ ຂ້ອຍກໍໄປບໍ່ໄດ້ແຫຼະ ເລີກກັນລາວວ່າ. ໂອ້ ຊິເວົ້ານັ້ນຄືຫຍັງ ບໍ່ແມ່ນຊິເວົ້າຍາກດອກ ຂ້ອຍໃຫຍ່ແລ້ວ ຂ້ອຍກໍເຖົ້າແລ້ວ ອາຍຸຂ້ອຍກໍ 70 ປາຍແລ້ວ ຄືຄູ່ມື້ນີ້ ຮະ? ອໍ 70 ແລ້ວເນາະ. ອັນເປັນຈັ່ງໃດຜູ້ສາວເຈົ້າເວົ້ານັ້ນ ເຈົ້າ ມື້ໃດເຈົ້າຊິມາອີກ ອັນຜູ້ສາວຢູ່ເຊກອງນັ້ນ? ໂອ້ 70 ແລ້ວ ໄດ້ຄືນມື້ລະຫົກລະເຈັດ ແຕ່ວ່າໃຊ້ໄດ້ແລ້ວ ກຳລັງພົ້ນ. ບໍ່ເວົ້າເຖິງດອກ ຂອງແນວນັ້ນ ຂອງຕາຍໆນັ້ນ ເຮັດຈັ່ງໃດມັນກໍໄດ້ແຫຼະ ຄົນບໍ່ທັນຕາຍເນາະ. ປ້າບຸນ ປ້າບຸນລາວບໍ່ວ່າ ບໍ່ເອົາເຫື່ອເອົາແຮງມາໃສ່ເນາະ ເຖົ້າເອີຍ ລາວບໍ່ວ່າ. ໂຕເຈົ້າກໍໂທຖາມລາວເອງ ເຈົ້າຢາກຮູ້ຈັກກໍດີ ບັດເວົ້າໃນນີ້ນະ ມັນສຽດສີສັງຄົມ.